ສະບາຍດີພີ່ນ້ອງທຸກຄົນ, ຕ້ອນຮັບເຂົ້າສູ່ການຂ່າວຟໍດຽວໃນຕອນເຊົ້າອີກມື້ໜຶ່ງ. ສຳລັບພະຄຳໃນມື້ນີ້ ເຮົາຈະມາສຶກສານຳກັນຢູ່ໃນກິດຈະການບົດທີ 15 ຂໍ້ທີ 22 ຫາຂໍ້ທີ 35 ເຊິ່ງກ່ຽວກັບສະພາຄຣິສຕະຈັກຕົກລົງເປັນເອກະພາບເພື່ອພີ່ນ້ອງຊາວຕ່າງຊາດ. ຂ້າພະເຈົ້າຈະອ່ານຢູ່ໃນຂໍ້ທີ 28 ຫາຂໍ້ທີ 29. ດ້ວຍວ່າພະວິນຍານບໍລິສຸດເຈົ້າເຫັນດີເຫັນພ້ອມກັບພວກເຮົາແລ້ວວ່າ ບໍ່ໃຫ້ວາງພາລະໜັກອັນໃດເທິງພວກທ່ານ ນອກຈາກສິ່ງທີ່ຈຳເປັນເຫຼົ່ານີ້ ຄືໃຫ້ງົດເວັ້ນເສຍຈາກການກິນອາຫານທີ່ຖວາຍບູຊາແກ່ຮູບເຄົາລົບແລ້ວ, ໃຫ້ງົດຈາກການກິນເລືອດ, ໃຫ້ງົດຈາກການກິນສັດທີ່ຕາຍເພາະຖືກຮັດຄໍ ແລະ ໃຫ້ຫຼີກເວັ້ນຈາກການຫຼິ້ນຊູ້. ຖ້າພວກທ່ານງົດຈາກສິ່ງເຫຼົ່ານີ້ໄດ້, ພວກທ່ານກໍຢູ່ເຢັນເປັນສຸກ. ຈົ່ງຈະເລີນເທີ້ນ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງໃນເຊົ້າວັນນີ້. ພະອົງພະເຈົ້າ ຂໍພະອົງຊົງເປີດຕາໃຈພວກລູກດ້ວຍ ພະອົງພະເຈົ້າ ໃນການທີ່ສຶກສາຖ້ອຍຄຳ ແລະ ແນວທາງທີ່ພະອົງສັ່ງສອນສຳລັບຜູ້ຄົນໃນຄຣິສຕະຈັກໃນຍຸກທຳອິດດ້ວຍ ພະອົງພະເຈົ້າ. ອະທິຖານຂອບຄຸນພະອົງໃນພະນາມພະເຢຊູຄຣິດເຈົ້າ. ອາແມນ. ເນາະ ເຊິ່ງຢູ່ໃນກິດຈະການບົດທີ 15 ເຮົາຈະເຫັນວ່າກ່ອນໜ້ານີ້ເນາະ ໃນກິດຈະການກໍຢູ່ໃນຂໍ້ທີ 1 ເນາະ, ຖ້າພີ່ນ້ອງກັບໄປອ່ານແຕ່ຂໍ້ທີ 1 ມາ ກໍຄືມີກຸ່ມຄົນກຸ່ມໜຶ່ງມາຈາກແຂວງຢູດາຍ ມາສອນພະຄຳພີ່ນ້ອງຕ່າງຊາດທີ່ເມືອງອັນຕິໂອເຄຍວ່າ ຄົນຕ່າງຊາດຕ້ອງໄດ້ຮັບພິທີຕັດຕາມທຳນຽມຂອງໂມເຊ ຈຶ່ງຈະໄດ້ຮັບຄວາມລອດພົ້ນ. ເຊິ່ງນີ້ມັນບໍ່ແມ່ນພຽງແຕ່ຄວາມເຫັນຕ່າງເລື່ອງເລັກໆນ້ອຍໆເດ້, ແຕ່ແມ່ນຄຳຖາມທີ່ໃຫຍ່ທີ່ສຸດໃນຄຣິສຕະຈັກຍຸກນັ້ນເລີຍ ຄື ມະນຸດລອດພົ້ນດ້ວຍພະຄຸນ ຫຼື ລອດພົ້ນໂດຍການຮັກສາກົດບັນຍັດ. ຫຼັງຈາກທີ່ໂປໂລ ແລະ ບາຣານາບາໄດ້ຍິນ ກໍຈຶ່ງມີການໂຕ້ຖຽງກັນເກີດຂຶ້ນເນາະ. ຫຼັງຈາກຫາຂໍ້ສະຫຼຸບບໍ່ໄດ້ເນາະ, ເຂົາເຈົ້າຈຶ່ງຕົກລົງກັນວ່າໃຫ້ໂປໂລກັບບາຣານາບານີ້ກັບຄືນໄປເຢຣູຊາເລັມຊະ ເພື່ອໄປປຶກສາກັບພວກບັນດາອັກຄະສາວົກ ແລະ ເຖົ້າແກ່ເນາະ. ຫຼັງຈາກໄດ້ກັບຄືນມາ ແລະ ເລົ່າເຫດການສູ່ຟັງແລ້ວເນາະ, ບັນດາອັກຄະສາວົກ ແລະ ເຖົ້າແກ່ກໍມີການຖົກຖຽງກັນຢ່າງຫຼາຍເນາະ, ເຊິ່ງເຮົາຈະເຫັນໄດ້ຢູ່ໃນຂໍ້ທີ 7. ຫຼັງຈາກນັ້ນເນາະ ມີການຖົກຖຽງກັນແລ້ວ, ເປໂຕ, ໂປໂລ, ບາຣານາບາ ແລະ ຢາໂກໂບ ແລະ ສະພາທັງໝົດກໍຕົກລົງເປັນເອກະພາບກັນ ແລະ ຂຽນຈົດໝາຍສະບັບໜຶ່ງສົ່ງໄປໃຫ້ພີ່ນ້ອງຊາວຕ່າງຊາດເນາະ, ເຊິ່ງເຮົາຈະເຫັນຢູ່ໃນຂໍ້ທີ 22 ກໍຄື ເຂົາເຈົ້າເຫັນດີກັນເລືອກບາງຄົນສົ່ງໄປເມືອງອັນຕິໂອເຄຍ ພ້ອມກັບໂປໂລ ແລະ ບາຣານາບາເນາະ. ນອກຈາກຈະສົ່ງຈົດໝາຍແລ້ວ ກໍຍັງສົ່ງຄົນໄປອີກສອງຄົນ ເພື່ອໄປຢັ້ງຢືນວ່ານີ້ແມ່ນສິ່ງທີ່ພວກເພິ່ນໄດ້ປຶກສາຫາລື ແລະ ຕົກລົງກັນແລ້ວ. ເຊິ່ງສິ່ງທີ່ໜ້າສັງເກດໄດ້ໃນຈົດໝາຍສະບັບນີ້ພີ່ນ້ອງ ກໍຄື ບໍ່ແມ່ນວ່າເພິ່ນຫາທາງປະນີປະນອມຫຍັບກັນຄົນລະເຄິ່ງ, ແຕ່ແມ່ນທັງສອງຝ່າຍເນາະ, ແຕ່ແມ່ນພວກເພິ່ນແຍກແຍະກັນເນາະ ຊັດເຈນເລີຍລະຫວ່າງສິ່ງທີ່ຈຳເປັນຕໍ່ຄວາມລອດພົ້ນ ກັບສິ່ງທີ່ບໍ່ຈຳເປັນເນາະ. ເຊິ່ງການເຂົ້າຮັບພິທີຕັດ ແລະ ຮັກສາກົດບັນຍັດຂອງໂມເຊ ມັນບໍ່ແມ່ນເງື່ອນໄຂຂອງຄວາມລອດພົ້ນເນາະ. ເຊິ່ງເຮົາສັງເກດໄດ້ຈາກຄຳເວົ້າຂອງອາຈານເປໂຕເນາະ ໃນຂໍ້ທີ 10 ຂໍ້ທີ 11 ເພິ່ນວ່າ ເມື່ອເປັນດັ່ງນັ້ນ ເປັນຫຍັງພວກເຈົ້າຈຶ່ງຢາກທົດລອງພະເຈົ້າ ໂດຍວາງພາລະອັນໜັກໃສ່ເທິງຫຼັງຂອງພີ່ນ້ອງ, ເຊິ່ງທັງບັນພະບຸລຸດຂອງພວກເຮົາ ແລະ ພວກເຮົາເອງກໍບໍ່ສາມາດແບກໄດ້? ແຕ່ພວກເຮົາເຊື່ອວ່າພວກເຮົາພົ້ນດ້ວຍພະຄຸນອົງພະຜູ້ເປັນເຈົ້າ ເໝືອນກັບພວກເຂົາເນາະ. ເຮົາມາເຫັນເນາະ ກໍຄືອາຈານເປໂຕໄດ້ບອກຢ່າງຊັດເຈນເລີຍວ່າ ພາລະໜັກເທິງຫຼັງຂອງພີ່ນ້ອງຫັ້ນ ແມ້ແຕ່ບັນພະບຸລຸດຂອງເຂົາເຈົ້າເອງ ຫຼືວ່າພວກເຂົາເຈົ້າເອງ ກໍຍັງບໍ່ສາມາດແບກໄດ້ ກໍຍັງບໍ່ສາມາດຈະປະຕິບັດໄດ້ທຸກຢ່າງເນາະ. ເຮົາຈະເຫັນຢູ່ໃນຕັ້ງແຕ່ສະໄໝໂມເຊເນາະ ກໍຈະມີຫຼາຍໆຄົນທີ່ບໍ່ສາມາດປະຕິບັດໄດ້. ແລະ ໃນຂໍ້ທີ 11 ເນາະ ອາຈານເປໂຕກໍເນັ້ນຢ້ຳອີກວ່າ ພວກເຮົາພົ້ນດ້ວຍພະຄຸນຂອງອົງພະເຢຊູເຈົ້າ ເໝືອນກັບພວກເຂົາ, ທັງຄົນຢິວ ຄົນຕ່າງຊາດ ລອດພົ້ນໄດ້ດ້ວຍພະຄຸນຂອງພະເຈົ້າ, ພະຄຸນຂອງພະເຢຊູເນາະ. ແລະ ອີກອັນໜຶ່ງເນາະ ເຮົາຈະເຫັນວ່າໃນຂໍ້ທີ 28 ເພາະວ່າພະວິນຍານບໍລິສຸດເຈົ້າ ແລະ ເຂົາເຈົ້າບອກວ່າເຫັນດີກັບເຂົາເຈົ້າເນາະ, ບໍ່ແມ່ນວ່າເຂົາເຈົ້າຕົກລົງກັນ ປຶກສາຫາລືກັນ ລົງຄະແນນກັນ ໂອ້ ສຽງສ່ວນຫຼາຍຊະນະ. ບໍ່ແມ່ນການຫາທາງອອກເພື່ອໃຫ້ທຸກຄົນພໍໃຈ, ແຕ່ເປັນການຕັດສິນທີ່ມີພະວິນຍານບໍລິສຸດນຳພາ ຜ່ານການປຶກສາ, ຜ່ານການຟັງພະຄຳ, ໂດຍທີ່ຢາໂກໂບໄດ້ອ້າງພະຄຳມາຈາກພະຄຳພີເດີມເນາະ ແລ້ວກະການຖ່ອມໃຈລົງຮັບຟັງປະສົບການຂອງກັນແລະກັນພ້ອມເນາະ. ກໍຄືໃນຂໍ້ທີ 28 ເຮົາຈະເຫັນເນາະ, ຂ້າພະເຈົ້າຈະອ່ານອີກຄັ້ງໜຶ່ງ ກໍຄື ດ້ວຍວ່າພະວິນຍານບໍລິສຸດເຈົ້າເຫັນດີເຫັນພ້ອມກັບພວກເຮົາເນາະ. ສະນັ້ນ ພະວິນຍານບໍລິສຸດເຈົ້າເຫັນດີເຫັນພ້ອມໃນການຕັດສິນຂອງເຂົາເຈົ້າ ກໍຄືໃຊ້ຖ້ອຍຄຳຂອງພະເຈົ້າເປັນຫຼັກໃນການຕັດສິນ. ເຊິ່ງຫຼັງຈາກນັ້ນເນາະ, ຫຼັງຈາກເຂົາເຈົ້າໄດ້ມີການຕັດສິນເນາະ, ກໍໄດ້ສົ່ງຈົດໝາຍ ພ້ອມທັງສົ່ງພະຍານອີກສອງຄົນໄປກັບໂປໂລ ແລະ ບາຣານາບາເນາະ. ການຕັດສິນນັ້ນກໍນຳມາເຊິ່ງຄວາມຊື່ນຊົມຍິນດີ, ບໍ່ແມ່ນພຽງແຕ່ການແກ້ໄຂບັນຫາອັນໃດໜຶ່ງເທົ່ານັ້ນເນາະ. ຫຼັງຈາກທີ່ພວກເພິ່ນໄດ້ອ່ານຈົດໝາຍ ກໍໄດ້ຊື່ນຊົມຍິນດີໃນຄຳເຕືອນນັ້ນເນາະ, ຄັນເຮົາຊິເຫັນໃນຂໍ້ທີ 31 ເນາະ. ເຊິ່ງມັນສະແດງໃຫ້ເຫັນວ່າ ການແກ້ໄຂຄວາມຂັດແຍ່ງຢ່າງຖືກວິທີ ບໍ່ໄດ້ເຮັດໃຫ້ຄົນຮູ້ສຶກເສຍຫາຍ ຫຼື ພ່າຍແພ້, ແຕ່ກົງກັນຂ້າມກັນ, ມັນນຳມາເຊິ່ງສັນຕິສຸກ ແລະ ຄວາມຍິນດີໃນຄຣິສຕະຈັກ. ໃນສັງຄົມລາວເຮົາກໍເຊັ່ນກັນ ພີ່ນ້ອງ, ເຮົາຈະເຫັນ ໃນເວລາມີງານສຳຄັນ ເຊັ່ນ ງານແຕ່ງດອງ ເຖົ້າແກ່ແນວໂຮມ ທັງສອງຝ່າຍຈະມານັ່ງປະຊຸມກັນ ກ່ອນໝັ້ນແຕ່ງ ກໍຄືມາເວົ້າຕົກລົງກັນເລື່ອງສຳຄັນ ເຊັ່ນວ່າ ມື້ແຕ່ງດອງ, ສິນສອດ ແມ່ນຈະເອົາຈັ່ງໃດເນາະ. ນີ້ເປັນສິ່ງທີ່ສຳຄັນທີ່ຕ້ອງຕົກລົງເປັນເອກະພາບທັງສອງຝ່າຍເສຍກ່ອນ ກ່ອນຈະຈັດຂຶ້ນເນາະ. ແຕ່ວ່າເລື່ອງອື່ນ ເຊັ່ນ ບໍ່ວ່າຈະເປັນການຈັດດອກໄມ້, ຈັດໂຕະແບບໃດເນາະ, ອັນນັ້ນມັນເປັນສິ່ງທີ່ບໍ່ຄວນທີ່ຈະເອົາຂຶ້ນມາເວົ້າໃຫ້ມັນຖົກຖຽງກັນຢູ່ໃນບັນດາເຖົ້າແກ່ແນວໂຮມເນາະ. ເລື່ອງເຫຼົ່ານັ້ນຄວນຈະປ່ອຍໃຫ້ຄົນລຸ້ນໃໝ່ ຫຼືວ່າໃຫ້ໝູ່ຄູ່ ພໍ່ແມ່ເຈົ້າບ່າວເຈົ້າສາວເປັນຄົນຈັດການເນາະ. ໃນຄຣິສຕະຈັກກໍເຊັ່ນດຽວກັນ, ມີຫຼາຍເລື່ອງທີ່ພວກເຮົາອາດຈະເຫັນຕ່າງ, ແຕ່ຖ້າເຮົາຮູ້ຈັກແຍກແຍະລະຫວ່າງສິ່ງທີ່ເປັນຫຼັກພະຄຳພີ ກັບສິ່ງທີ່ເປັນຮູບແບບ ຫຼືວ່າວັດທະນະທຳສືບຕໍ່ກັນມາ ອອກຈາກກັນໄດ້ເນາະ, ພວກເຮົາຈະຮັກສາຄວາມເປັນເອກະພາບໄດ້ໂດຍບໍ່ຕ້ອງສູນເສຍຄວາມເປັນຈິງ. ໃນຄຣິສຕະຈັກ ພີ່ນ້ອງ, ເຮົາຄວນທີ່ຈະເປັນຂົວຕໍ່ໃຫ້ກັບຜູ້ເຊື່ອໃໝ່ໆເນາະ, ໂດຍສະເພາະແມ່ນໃນສັງຄົມລາວເຮົາ ທີ່ເຂົາເຈົ້າມີວັດທະນະທຳ, ມີຮີດ 12 ຄອງ 14 ປະເພນີທີ່ສືບທອດກັນມາຢູ່ແລ້ວເນາະ. ແລ້ວຍິ່ງຊິໄປເພີ່ມພາລະໃຫ້ເຂົາເຈົ້າແບກຂຶ້ນອີກບໍ່? ໂອ້ ຕ້ອງປະຕິບັດ, ຕ້ອງໄປຮັບພິທີຕັດເດ້, ຕ້ອງໄປເຮັດຕາມກົດບັນຍັດຂອງໂມເຊເດ້ເນາະ. ມັນຊິບໍ່ແມ່ນຂົວຕໍ່, ເຮົາຊິບໍ່ເປັນຂົວຕໍ່ລະຫວ່າງຜູ້ທີ່ຫຼົງຫາຍກັບພະເຢຊູຄຣິດເຈົ້າແລ້ວ, ແຕ່ເຮົາຊິເປັນກຳແພງກີດກັ້ນບໍ່ໃຫ້ເຂົາເຈົ້າມາຮູ້ຈັກພະເຢຊູຄຣິດດ້ວຍຊ້ຳ. ດັ່ງນັ້ນເນາະ, ໃຫ້ເຮົາເປັນຂົວຕໍ່ແທນທີ່ຈະເປັນກຳແພງເນາະ. ກ່ອນທີ່ຈະຖົກຖຽງກັນ ຫຼື ແບ່ງແຍກອີ່ຫຍັງໃນເລື່ອງໃດເລື່ອງໜຶ່ງ, ຂ້າພະເຈົ້າຢາກໃຫ້ພີ່ນ້ອງຖາມຕົນເອງກ່ອນສະເໝີວ່າ ນີ້ແມ່ນເລື່ອງທີ່ຫຼັກພະຄຳພີບໍ່ສາມາດປະນີປະນອມໄດ້ເລີຍບໍ? ຫຼືວ່າເປັນພຽງຄວາມຄິດເຫັນສ່ວນຕົວຂອງເຮົາວ່າ ໂອ້ ເຮົາຢາກໃຫ້ປະຕິບັດແບບນີ້ນະ, ເຮົາຄິດວ່າມັນຊິເປັນການທີ່ດີ, ມັນເປັນການທີ່ສະແດງເຫັນເຖິງຄວາມບໍລິສຸດໃນການທີ່ຈະຕິດຕາມພະເຈົ້າ. ໃຫ້ພີ່ນ້ອງຖາມຄຳຖາມຕົວນີ້ກັບຕົວເອງກ່ອນ. ໃຫ້ພະເຈົ້າມອບສະຕິປັນຍາໃຫ້ກັບພີ່ນ້ອງ. ຂໍໃຫ້ພີ່ນ້ອງໄດ້ຖ່ອມຕົນ ເພື່ອຈະຮັກສາຄວາມເຊື່ອອັນບໍລິສຸດໄວ້, ພ້ອມທັງຮັກສາຄວາມຮັກ, ຄວາມເປັນເອກະພາບ, ຄວາມສາມັກຄີກັນໃນຄຣິສຕະຈັກ. ຮ່ວມໃຈກັນອະທິຖານ. ຂ້າແດ່ພະເຢຊູຄຣິດເຈົ້າ, ຂອບຄຸນພະເຈົ້າສຳລັບສະພາຄຣິສຕະຈັກໃນນະຄອນເຢຣູຊາເລັມໃນຕອນນັ້ນ ທີ່ສະແດງໃຫ້ພວກລູກເຫັນວ່າ ການເຫັນດີເປັນເອກະພາບກັນ ບໍ່ໄດ້ມາຈາກການປະນີປະນອມຄວາມຈິງ, ພະເຈົ້າ, ແຕ່ມາຈາກການຖ່ອມຕົນລົງຮັບຟັງພະວິນຍານ ແລະ ຮັບຟັງເຊິ່ງກັນແລະກັນ. ຂໍພະອົງຊົງປະທານສະຕິປັນຍາໃຫ້ພວກລູກດ້ວຍພະເຈົ້າ ທີ່ພວກລູກຈະຮູ້ຈັກແຍກແຍະວ່າອັນໃດສຳຄັນ, ວ່າອັນໃດຈຳເປັນສຳລັບຄວາມລອດພົ້ນ ແລະ ອັນໃດທີ່ພວກລູກສາມາດປ່ອຍ ຫຼືວ່າໃຫ້ອະໄພມັນໄດ້ພະເຈົ້າ. ຂໍພະອົງຊົງຮັກສາຄຣິສຕະຈັກຂອງພະອົງໄວ້ ໃນຄວາມເປັນເອກະພາບ, ໃນຄວາມຮັກ ແລະ ຢູ່ໃນຄວາມຈິງຕາມຫຼັກພະຄຳຂອງພະອົງດ້ວຍພະເຈົ້າ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາແມນ. ອາແມນ. ຂໍພະເຈົ້າອວຍພອນພີ່ນ້ອງ ແລະ ພົບກັນໃໝ່ໂອກາດໜ້າ.